ນ ສ້າງແບຣນລະຄອນສັ້ນແນວຕັ້ງທີ່ມີພລອດເລື່ອງເສດຖີຮັກສາວຊາວບ້ານ ຊີ້ເປັນການມົວເມົາປະຊາຊົນ. ຂ່າວຕ່າງປະເທດລາຍງານວັນທີ 2 ພຶດສະພາ 2026 ນີ້ວ່າ ລັດຖະບານຈີນໄດ້ອອກມາດຕະການໃໝ່ເພື່ອຄວບຄຸມເນື້ອໃນໄມໂຄຣດຣາມາ ຫຼື ລະຄອນສັ້ນແນວຕັ້ງທີ່ກຳລັງເປັນກະແສໂດ່ງດັງ, ໂດຍສະເພາະແມ່ນເລື່ອງທີ່ມີເນື້ອໃນ ຫຼື ພລອດເລື່ອງແນວໂຣແມນຕິກເກີນຈິງ ເຊັ່ນ ເລື່ອງລາວທີ່ມະຫາເສດຖີຜູ້ເຢັນຊາຕົກຂຸມຮັກກັບຍິງສາວທຳມະດາ. ເຈົ້າໜ້າທີ່ເບິ່ງວ່າເນື້ອໃນເຫຼົ່ານີ້ອາດສ້າງຄວາມຄາດຫວັງທີ່ຜິດ, ບິດເບືອນກ່ຽວກັບຄວາມຮັກ, ຄວາມຮັ່ງມີ ແລະ ຄວາມສຳເລັດໃນຊີວິດ. ໜ່ວຍງານກຳກັບດູແລດ້ານວິທະຍຸ ແລະ ໂທລະພາບຂອງຈີນ ໄດ້ເຕືອນຜູ້ຜະລິດບໍ່ໃຫ້ສ້າງຄອນເທັນທີ່ຍົກຍ້ອງການແຕ່ງງານກັບຄົນຮັ່ງມີ ຫຼື ຜູ້ມີອຳນາດ ແລະ ໃຫ້ຫຼຸດຜ່ອນການໃຊ້ພາບຄວາມຫຼູຫຼາ ຫຼື ການໃຊ້ຊີວິດແບບສຸດໂຕ່ງມາເປັນຈຸດຂາຍ. ລະຄອນສັ້ນເຫຼົ່ານີ້ມີມູນຄ່າການຕະຫຼາດມະຫາສານ, ມີຜູ້ຊົມຫຼາຍຮ້ອຍລ້ານຄົນ, ແຕ່ລະຕອນມີຄວາມຍາວພຽງ 1 ຫາ 3 ນາທີ, ເນັ້ນເນື້ອໃນທີ່ເຂັ້ມຂຸ້ນ, ຫັກມຸມ ແລະ ຕອບໂຈດຈິນຕະນາການຂອງຜູ້ຊົມ. ລັດຖະບານມີຄວາມກັງວົນວ່າ ເນື້ອໃນບາງເລື່ອງຫຍາບຄາຍ, ບິດເບືອນຄ່ານິຍົມຫຼັກຂອງສັງຄົມ ແລະ ນຳສະເໜີການເລື່ອນຊັ້ນທາງສັງຄົມແບບບໍ່ສົມຈິງ. ກ່ອນໜ້ານີ້ມີການສັ່ງລົບລະຄອນສັ້ນໄປແລ້ວຫຼາຍກວ່າ 25,000 ເລື່ອງ. ນັກວິເຄາະມີທັດສະນະວ່າ ພລອດມະຫາເສດຖີຮັກຄົນທຳມະດາ ກາຍເປັນສູດສຳເລັດທີ່ເຮັດລາຍໄດ້ສູງ ເພາະຕອບໂຈດຄວາມຝັນຂອງຄົນໃນຍາມທີ່ເສດຖະກິດມີຄວາມກົດດັນ ແລະ ອັດຕາການວ່າງງານຂອງໄວໜຸ່ມຍັງເປັນປະເດັນສຳຄັນ. ເຖິງວ່າຍັງບໍ່ໄດ້ແບນທັງໝົດແບບເດັດຂາດ, ແຕ່ລັດຖະບານຈີນຕ້ອງການໃຫ້ຜູ້ຜະລິດຫັນໄປສ້າງເລື່ອງລາວທີ່ສົມຈິງຫຼາຍຂຶ້ນ ແລະ ຢູ່ພາຍໃຕ້ການກຳກັບດູແລທີ່ເຂັ້ມງວດ ເພື່ອປ້ອງກັນການປູກຝັງຄ່ານິຍົມແບບວັດຖຸນິຍົມເກີນໄປ.